ບໍ່ໄດ້ໄປໃສ ໄຄແນ່ແລ້ວບໍ່? ບໍ່ ຍັງຄືເກົ່າ ຍັງຄືເກົ່າ ພີ່ນ້ອງເອີຍເນາະ. ຍັງເຈັບຕັ້ງສົ້ງຄືເກົ່າ. ຍາກຕັ້ງສົ້ງ ຄືຕັ້ງສົ້ງ. ບ່າວນົງກໍໄປຫາຢາດີຕັ້ງສົ້ງ ກໍບອກລາວ ບໍ່ຈັກພື້ນເມືອງ ພີ່ນ້ອງ ຫຼາຍຢ່າງ. ແຕ່ມື້ນີ້ບໍ່ໄດ້ຖືມາຢາ ມາຈ່ອຍແທ້ດຽວນີ້ ຄືຈ່ອຍ. ຮະ ຄຶດຫຼາຍບໍ່ ຈົນຈ່ອຍ. ບໍ່ອ້ວນບໍ່ພີບາດນີ້ເນາະ. ເອົາເຄື່ອງ ບໍ່ໄດ້ນັ້ນບໍ່ ບໍ່ໄດ້ຊີນບໍ່? ໂຕໃດ? ກໍຢ້ານວ່າຖ້າມັນແຂງຫຼາຍກໍຢ້ານມັນຊິຫຼຸດ. ເອົາ ບໍ່ໄດ້ອອກບໍ່? ໄປເບິ່ງເບິ່ງ. ໄປເບິ່ງ. ນັ່ງໄປຄ່ອຍນັ່ງຜູ້ດຽວເກືອບຖືກໜ້າ. ມັນບໍ່ລອກບໍ່? ເຄັ່ງ ເຄັ່ງເດ້ນີ້. ດຽວມັນເຄັ່ງຫຼາຍເຮົາຢ້ານ. ໂອ້ ມີແຕ່ ໂອ້ ມີແຕ່ປົດໂຕນີ້ແມ່ນບໍ່? ນີ້ປົດຫຼັກໂຕນີ້ກໍໄດ້. ເປີດພາບມາບັດນີ້ ໂອ້ ຄ່ຳມືດແລ້ວພີ່ນ້ອງເອີຍ ກະໄດ້ເຂົ້າມາອີກທາງບ້ານທົ່ງຫວາຍພີ່ນ້ອງເອີຍ ບ້ານທົ່ງຫວາຍ ເມືອງທ່າແຕງ. ໂອ້ ມັນກໍຈະເປັນເຮືອນນ້ອງສາລີພີ່ນ້ອງ ແຕ່ວ່ານ້ອງເພິ່ນບໍ່ຢູ່ ກໍເລີຍອອກມາຫາທາງນ້ອງຮານນີ້ພີ່ນ້ອງ ວ່າເພິ່ນຈະຢູ່ຫຼືບໍ່ ວ່າຊິໄປຫາທາງນ້ອງຮານ ວ່ານ້ອງເພິ່ນຢູ່ຫຼືບໍ່ ມາກັບອ້າຍພີ່ນ້ອງ ກັບອ້າຍບ່າວນົງ ແຕ່ວ່າບ່າວມິກເພິ່ນກັບໄປກ່ອນພີ່ນ້ອງ ເພາະວ່າເພິ່ນມາສອງຄົນ ເພາະວ່າລົດບໍ່ມີເບກ ກໍເລີຍບໍ່ໄດ້ເຂົ້າມານີ້ພີ່ນ້ອງ. ເພິ່ນກໍເລີຍອອກເມືອກ່ອນ ຢ້ານມັນຄ່ຳພີ່ນ້ອງ ລົດກໍຕາບໍ່ມີແດ່ພີ່ນ້ອງ ກໍເລີຍໄດ້ເຂົ້າມາສອງຄົນກັບອ້າຍ. ໂອເຄພີ່ນ້ອງ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ພີ່ນ້ອງເອີຍ ຄືເກົ່າຄືເດີມ. ມື້ນີ້ກໍມາທາງເຮືອນຂອງອັນນັ້ນແຫຼະພີ່ນ້ອງເອີຍ ທີ່ທີມງານອັບເດດພີ່ນ້ອງເອີຍ ກະອ້າຍບ່າວນົງ ແລ້ວກະອ້າຍບ່າວເຈັບ ອ້າຍບ່າວຕູນພີ່ນ້ອງ ເພິ່ນອັບເດດໄວ້ທາງເຮືອນນ້ອງຫຍັງພີ່ນ້ອງ ນ້ອງຊາຍບໍ່ພີ່ນ້ອງເອີຍ. ສະບາຍດີເດີແມ່. ໄປໃສ? ໄປເຮືອນ. ໂອ້ ເມືອເຮືອນ ເມືອເຮືອນ. ແມ່ເຖົ້າສາລີ. ໂອ້ ແມ່ເຖົ້າສາລີພີ່ນ້ອງເອີຍ. ສາລີຢູ່ບໍ່? ໄປເຮືອນລຸ່ມ. ໂອ້ ໄປເຮືອນລຸ່ມ. ໄປ ດຽວໄປຫາທາງອ້າຍ. ສະບາຍດີເດີ. ສະບາຍດີ. ໄປ ພີ່ນ້ອງເອີຍ ມາຫານ້ອງຊາຍ ຖ້ານ້ອງມາແຕ່ໂຮງຮຽນກ່ອນ. ຂໍມາອັບເດດນີ້ແຫຼະ ເຮືອນນ້ອງຊາຍ. ນີ້ບໍ່ເຮືອນເພິ່ນ? ນີ້ເດ້. ມື້ນັ້ນ ເປັນທີ່ເຂົາ. ນີ້ບໍ່? ທີ່ດິນເຂົາ. ມື້ນັ້ນ ຟ້າໄດ້ເຂົ້າມາບໍ່? ບໍ່ ຢູ່ນອກພຸ້ນ ທາງອ້າຍບ່າວຕູນເພິ່ນເຫັນນ້ອງຊາຍເພິ່ນຕີແຖມເດ້ມື້ນັ້ນ. ຢູ່ເພິ່ນບໍ່? ໂດຍ ຈ້າງບໍ່? ຄືຊິແມ່ນເພິ່ນຮັບຈ້າງຕີແຖມມື້ນັ້ນ. ຈັກວັນເທົ່າໃດກໍບໍ່ ດິນເຂົາ ແຕ່ຊິໄປເຮັດຢູ່ພຸ້ນ ເພາະອ້າຍຊື້ຕອນ ຊື້ຢູ່ພຸ້ນ. ຊື້ແລ້ວ ຊື້ແລ້ວ. ຈັ່ງໃດຂ້ອຍຄືບໍ່ໄດ້ເບິ່ງ ສົ່ງກ່ອນນ້ຳພົນບໍ່? ໃສ? ນ້ອງຊາຍ ນີ້ຄືກັບນ້ຳພົນບໍ່? ນ້ຳພົນຍັງເນາະ? ນ້ອງນ້ຳພົນ. ໂອ້ ເຮືອນນ້ອງນ້ຳພົນ ຊື້ດິນ. ແຕ່ຕົວນີ້ກໍຊື້ອີກ ນ້ອງຊາຍ. ເອີ ຊື້ອີກ ອ້າຍຊື້ຕົວນີ້ ຊື້ເອງ ຊື້ ຜູ້ໃຫຍ່ເພິ່ນແຫຼະຊື້ຫາເງິນ ແຕ່ທາງອ້າຍກັນຕົວນີ້. ຕົວນັ້ນທາງບ່າວຕູນ. ໂອ້ ນ້ອງນ້ຳພົນ ຕົວນີ້ທາງອ້າຍ ທາງບ່າວນົງຕົວນີ້ເນາະ ເພາະວ່າບ່າວນົງຊື້ຕອນນັ້ນ 10 ລ້ານ. ດິນບໍ່? ເອີ 10 ລ້ານ ແຕ່ວ່າ ແມ່ນບໍ່ ລືມ 10 ນີ້ແຫຼະ ປະມານນັ້ນແຫຼະ 10 ລ້ານ. 10 ລ້ານ ແຕ່ວ່າບັດນີ້ເຈົ້າຂອງດິນນີ້ເຂົາຢາກເຮັດໄປປູກ ຈະປູກອັນນັ້ນນະ ກາເຟນະ ປູກກາເຟ. ເພິ່ນຢາກໃຫ້ໜີແຕ່ ເພິ່ນກໍບໍ່ຢາກໃຫ້ຢູ່ຫັ້ນແຫຼະ ແນວດິນເພິ່ນເດ້. ແມ່ນນະ ກໍເລີຍວ່າ ຈຳເປັນເນາະ. ບ່າວນົງກໍເລີຍວ່າມາອັບເດດ. ໂອ້ ດົນແລ້ວ ໂອ້ ແຕ່ຂຶ້ນເຮືອນນ້ອງຮານພຸ້ນເດ້. ນີ້ບໍ່? ແລ້ວກໍບໍ່ໄດ້ມາເລີຍ ບໍ່ໄດ້ເຂົ້າມາເລີຍ. ຖືວ່ານ້ອຍເຕີບແລ້ວເນາະເຮືອນນີ້. ນ້ອຍແຫຼະ ສ່ຳສີ່ຄົນເດ້ຢູ່. ກໍຢູ່ໄດ້ຢູ່ດອກສີ່ຄົນ ເປັນດິນເຂົາເຈົ້ານະ. ເປັນດິນໝູ່ເນາະ. ກໍມີດິນແລ້ວເດ້ ນີ້ມີດິນແລ້ວ ເຂົາກໍບໍ່ຢາກໃຫ້ຢູ່. ໃຫ້ເຮົາໄປຢູ່ເຮືອນຢູ່ດິນເອງ ແຕ່ວ່ານີ້ທາງນ້ອງເພິ່ນ ທາງນ້ອງເພິ່ນກະບໍ່ມີເງິນເລີຍເນາະ. ບໍ່ມີເງິນຊິອອກອັນນີ້ ຊິໄປຕັ້ງເຮືອນໃໝ່ກໍຕ້ອງເສຍເງິນຫຼາຍນະ. ແມ່ນ ບໍ່ມີໄມ້ ບໍ່ມີໄມ້ ໄມ້ກໍບໍ່ພໍ. ສັງກະສີຫຼາຍຢ່າງເລີຍເນາະ. ກໍເລີຍບ່າວນົງກໍມາອັບເດດເລີຍເນາະ. ສ່ຳໃດສ່ຳຊ່ອຍໄດ້ເນາະ. ອັນນີ້ຕົ້ນນ້ອງເພິ່ນຢູ່ເຂດນີ້ນີ້ ບ່າວນົງເຮັດຊ່ອຍນີ້ ພ້ອມກັນກັບນ້ອງຮານບໍ່ໄດ້. ມີໃຜຊ່ອຍ ແຖມ. ມີແຕ່ແຖມເນາະ ມີແຖມ ທາງນີ້ມີແຕ່ແຖມເນາະ. ໂອ້ຍເນາະ ລູກເກົາໂກນີ້ ໃສ່ ພີ່ນ້ອງເອີຍ ແລ່ນລັດເລີຍ. ໂອ້ ລູກປະທານໂກນີ້ ບໍ່ເອົາລູກເອົາເຕົ້າເລີຍ ປະທານໂກບໍ່ມາ ບໍ່ມາເລີຍ ມິດຈ່ອຍເລີຍຫວາ ມິດຈ່ອຍເລີຍປະທານໂກ. ເລີຍບໍ່ໄດ້ມາ. ວ່າຊິມາມື້ນີ້ກໍບໍ່ເຫັນເນາະ. ໂດຍ ລໍຖ້າທາງນ້ອງຊາຍ ໜ້າຕ້ອງຮຽນ. ດຽວນ້ອງຈະໄປອັບເດດ ໄປຢ້ຽມຢາມນ້ອງຮານ ນ້ອງຮານນີ້ຍັງບໍ່ທັນເຂົ້າຈັກເທື່ອເດ້. ບໍ່ທັນເຂົ້າບໍ່? ໂດຍ ບໍ່ມີຄລິບເລີຍເດ້ ຄລິບນີ້. ບໍ່ທັນເຂົ້າມາຫານ້ອງຮານບໍ່? ແຕ່ວ່າເຂົ້າແລ້ວມື້ນັ້ນກັບອ້າຍບ່າວຕູນ ບ່າວເຈັບ ແຕ່ບໍ່ໄດ້ຖ່າຍຄລິບ. ແຕ່ນີ້ເດ້ ບໍ່ ນ້ອງສາລີເດ້ ນ້ອງສາລີຖ່າຍກັບບ່າວມິກຖ່າຍ. ໄປຫຼິ້ນ ບໍ່ມີຫຍັງ ໄປຫຼິ້ນ ໄປຫານ້ອງຈັກໜ້ອຍ ທານ. ໂດຍ ໄປ ເອົາໃໝ່ ບໍ່ໄດ້ຊື້ຫຍັງມາຝາກດອກ ເພາະວ່າ ບໍ່ມີຫຍັງ ມື້ນັ້ນມາ ມື້ນັ້ນກໍມາກໍບໍ່ມີຫຍັງຕື່ມ ກໍໄດ້ສອງຄລິບ ແລ້ວມັນກໍເລີຍຖ່າຍບໍ່ໄດ້ ຟ້າວມາເດ້. ເພາະໂທຫານັ້ນ ລານ້ອງຊາຍມາອັບເດດນີ້ແຫຼະ ເຂົາ ໂອ້ຍ ລະວັງ ມັນເດັກນ້ອຍຫຼາຍແທ້ ມີແຕ່ເດັກນ້ອຍ. ຫາມັງໝີ່ ມັງໝີ່ຫຼາຍ ທາງ ສະບາຍດີເດີ. ໂອ້ ບໍ່ເຫັນໜ້າເຫັນຕາດົນ ຢູ່ດີມີແຮງບໍ່? ໂທ້ ຜູ້ສາວ ຜູ້ສາວຫານ ມາບັດນີ້ໃຫຍ່ໝົດລະ ໃຜກະ ສະບາຍເດີສາວແຈວ. ມາແຕ່ໃສ? ບໍ່ໄດ້ໄປໃສ ວ່າຊິໄປກັບພວກສາຍຝົນໄປຮັບຈ້າງ ແຕ່ກໍບໍ່ໄປ. ບ່າວສາວພົນບໍ່ໄດ້ໄປບໍ່? ໂດຍ ບໍ່ໄດ້ໄປໃສ ແຄ່ແນ່ແລ້ວບໍ່? ບໍ່ ຍັງຄືເກົ່າ ຍັງຄືເກົ່າ. ໂອ້ຍ ໄດ້ເຮືອນໃໝ່ ຄືວ່າຊິບໍ່ຄຶດຫຍັງຫຼາຍເນາະ. ໄດ້ເຮືອນໃໝ່ແລ້ວກໍບໍ່ຄຶດຫຍັງຫຼາຍ ພີ່ນ້ອງເອີຍເນາະ. ຍັງເກັບຕັ້ງຊົງຄືເກົ່າ. ຍາກຕັ້ງຊົງ ເປັນຕັ້ງຊົງເນາະ. ບ່າວນົງກໍໄປຫາຢາດີຕັ້ງຊົງ ກໍບອກລາວ ບໍ່ຈັກພື້ນເມືອງ ເຫັນຫຼາຍຢ່າງ. ແຕ່ມື້ນີ້ບໍ່ໄດ້ຖືມາ ຢາລົດຄວາມດັນ ເພາະບ່າວນົງຊິຖືມາຕະຫຼອດ ບໍ່ໄດ້ຖືມາ. ກະເພາະກໍຍັງເຈັບ ຕອນເຮົາກິນຢາກໍເຊົາ ບັດເຮົາບໍ່ກິນກໍເຈັບອີກ. ກິນແຈ່ວຫຼາຍ. ເນາະ ແມ່ນບໍ່? ກິນແຈ່ວ ແມ່ນບໍ່ ສາວແຈ່ວ? ເພິ່ນວ່າມີແນວກິນ ກິນແຈ່ວຫຼາຍ. ບໍ່ໄດ້ມາດົນເນາະ ທາງນີ້ ຈົນແຕ່ຂຶ້ນເຮືອນນ້ອງຮານພຸ້ນແຫຼະ ບໍ່ໄດ້ມາຢ້ຽມຢາມ. ສາລີຢູ່ບໍ່? ສາລີໄປນັ້ນ ເປັນທາງ ໄດ້ໄປຫານ້ອງເພິ່ນຊ້ຳເນາະ. ບ່າວນົງພາວມານີ້ ມາແຕ່ເຮືອນນ້ອງບອງແລ້ວກໍມານີ້ເລີຍ ໄປເຂົ້າຫານ້ອງບອງນີ້ເນາະ ກັບນ້ອງພອນໄປຖ່າຍເພງ. ໂອ້ ສາລີມາໃສ? ສະບາຍດີ. ໂດຍ ສະບາຍດີເດີ. ມາຈ່ອຍແທ້ດຽວນີ້ ຄືຈ່ອຍ. ຮະ? ຄິດຫຼາຍບໍ່? ຈົນຈ່ອຍ. ບໍ່ອ້ວນບໍ່ພີບາດນີ້ເນາະ. ເອົາເຄື່ອງນຳໝູ່ ເອົາເຄື່ອງ. ໂດຍ. ເບິ່ງພຸ້ນ ບໍ່ອາບບໍ່ນ້ຳນີ້ບໍ່? ອາບແລ້ວ ແຕ່ເກືອຂີ້ດິນຄືເກົ່າ. ມີແຕ່ຖ້າບັດຄ່ຳ ອາບດຽວເອງ ພີ່ນ້ອງເອີຍ. ລູກນ້ອງບ່າວໂກ ລູກນ້ອງບ່າວໂກ. ແຕ່ກີ້ລູກບ່າວໂກ ບາດນີ້ລູກນ້ອງແລ້ວບາດນີ້. ບ່າວໂກກໍບໍ່ໄດ້ໄປຖ່າຍຄລິບດົນພີ່ນ້ອງ ບໍ່ໄດ້ອັບເດດໄດ້ບ່າວໂກ. ສະບາຍດີຢູ່ບໍ່? ສະບາຍດີ. ເຫັນໃນຄລິບບ່າວພົນເນາະ ຮັບຈ້າງບໍ່? ໂດຍ. ຈ້າງຫຍັງ? ຈ້າງເສຍຫຍ້າບໍ່? ບໍ່ ກະເສຍຫຍ້າແລ້ວໄປຊ່ວຍນ້ອງຮານ. ຊ່ວຍນ້ອງຮານ ເຮັດຫຍັງນ້ອງຮານ? ໄປຖາກມັນ ໄປຖາກມັນ ລົກມັນ. ນ້ອງຮານບໍ່? ໂດຍ. ຈ້າງບໍ່? ຈ້າງ. ອ້າຍຊິໄປ ອ້າຍກໍບໍ່ມີເງິນເດ້ນີ້ ຊ່ວງນີ້ບໍ່ມີເງິນເດ້ນີ້. ໄປຊ່ອຍຊື່. ໂດຍ. ຕາກເລີຍບໍ່? ສຽມຊິໄດ້ເງິນນຳບາດ. ໂລເທົ່າໃດຢູ່ນີ້? ເພື່ອເຂົາສົ່ງໄປເນາະ. ເພື່ອສົ່ງເດ້ 3400 3500. ຕາກຢູ່ໃສຕາກ? ຢູ່ສວນເລີຍບໍ່? ເປັນເຄາະຢູ່ຫຍັງ? ຈ່າຍຢູ່ໃສ ຄົນນັ້ນມັນຂາຍຄົນໂທແບບນີ້. ຄົນແບກ. ຕົວແຈ່ວກໍໄປບໍ່? ໄປ. ໄປຊ່ອຍ ໄປເບິດຄອບຄົວ ໄປຊ່ອຍເພິ່ນຫັ້ນ. ຊ່ອຍໆກັນພີ່ນ້ອງເອີຍເນາະ. ແມ່ເພິ່ນກໍບໍ່ສະບາຍ ນີ້ມີເຮືອນມີຊານຍັງແຄ່ແດ່ໜ້ອຍໜຶ່ງ. ມີແຕ່ຫາເງິນຊື້ເຂົ້າກິນເນາະ. ໂດຍ. ບ່າວນົງກໍບໍ່ໄດ້ມາຢ້ຽມຢາມດົນ ເພາະວ່າຊິມາເລື້ອຍໆກໍບໍ່ໄດ້ເນາະ. ມີວຽກຈັ່ງໄດ້ມານີ້ ນ້ອງຊາຍເຂົ້າມາເນາະ. ຄືນ້ອງສາລີກໍມັນໝົດແລ້ວເດ້ແມ່ນບໍ່? ໄຟພື້ນກໍຍັງໄດ້ຢູ່ບໍ່? ໄຕ້ຮຸ່ງດີບໍ່? ນ້ຳໃນ? ກໍດີ. ນ້ຳກໍໃຊ້ ໃຊ້ຄອບຄົວເດ້. ໃຊ້ຫຼາຍແລ້ວບໍ່ນີ້? ຫຼາຍ. ນີ້ໃຊ້ບໍ່? ໄດ້ໃຊ້ບໍ່? ຕໍ່ປັນກັນເດີ. ພີ່ນ້ອງ ຕົວໃດພີ່ນ້ອງກໍຕໍ່ໃຊ້ນຳກັນຫັ້ນແຫຼະ. ບັດຄ່າໄຟກໍອອກກັນ. ມີແຕ່ໃຊ້ໄຟຫັ້ນແຫຼະມັນແຂງຢາງ. ຕົວໃດ? ອັນຢູ່ເຮືອນຫັ້ນມັນແຂງ ເພາະວ່າອັນນັ້ນຕົວເຈົ້າຂອງດິນຫັ້ນບັກໄມ້ ຖືກົກໄມ້ ມັນເຕັງອັນນັ້ນສາຍໄຟ ກໍເລີຍມັນ ອັນນັ້ນສາຍໄຟມັນແຂງ ກໍເລີຍໄມ້ໂຊລາແຕກ. ແຜງໂຊລາຕາຍ. ໄມ້ໂຊລາແຕກ ມັນຫັກ. ໄມ້ໂຊລາ. ບ້ານເບົາອັນນ້ອງເຈາະເຂົ້າອັນນັ້ນ ເຈາະເຂົ້າສາຍໄຟຫັ້ນເດ້. ແຕ່ບ່ອນນີ້ບໍ່? ບໍ່ໄດ້ນັ້ນບໍ່? ບໍ່ໄດ້ຊີນບໍ່? ຕົວໃດ? ກໍຢ້ານວ່າຖ້າມັນແຂງຫຼາຍກໍຢ້ານມັນຊິຫຼຸດ. ເອົ້າ ບໍ່ໄດ້ອອກບໍ່? ໄປເບິ່ງເບິ່ງ. ໄປເບິ່ງ ໄປກ່ອນເດີນ້ອງຮານເດີ. ວ່າຊິຢ້ານນ້ອງຮານ ໄປພຸ້ນ ໄປເບິ່ງ. ເອົາ ບ່າວນົງກໍບໍ່ໄດ້ເຂົ້າມາພີ່ນ້ອງເອີຍ. ທາງພໍ່ຮັກເພິ່ນກໍບອກໃຫ້ມາເບິ່ງແດ່ເດີ ເພິ່ນວ່າ. ບ່າວນົງກໍບໍ່ໄດ້ເຂົ້າມາພີ່ນ້ອງເອີຍເນາະ. ທາງນີ້ອັນສາຍໄຟມັນຢຸດ. ກໍດຶງມານີ້ຕິໜ້ອຍໜຶ່ງ ເພາະສາຍໄຟຍັງຍາວຢູ່ເດ້. ເພາະຕົວນີ້ເປັນສາຍໄຟນັ້ນເອີຍ ສາຍໄຟບ່າວນົງເຂົາເອົາເຂົ້າເຮືອນກະສາຍໄຟອັນນີ້ແຫຼະ. ສາຍໄຟດຳນັ້ນ. ສາຍໄຟສອງສາຍນີ້ແຫຼະ. ມັນເອີ້ນວ່າສາຍໄຟຄູ່ນະ ມັນຊອດກັນເຂົ້າໄດ້ ເຈົ້າບໍ່? ມັນຕິດກັນໄດ້ນະ ເພາະສາຍໄຟ. ງາຕົວນີ້ບໍ່? ໂດຍ. ມັນເຄັ່ງແຕ່ພຸ້ນບໍ່? ເຄັ່ງແຕ່ພຸ້ນເລີຍ ບາດດຽວເລີຍ ເຕີງ. ໂດຍ ໂປ້ງ ບາດດຽວເຮົາຄິດວ່າມັນລະເບີດອີຫຍັງ ຄິດວ່າ ຫຼຸດໝົດບໍ່ນີ້? ບໍ່ໄດ້ຫຼຸດ. ບາດເວລາມັນພາດ ມັນຊິອັນນັ້ນ ມັນຊິບໍ່ດັບ. ຢູ່ນີ້ບໍ່? ໂດຍ. ອ້າວ ກົກຊ່ຳນີ້ເດນະ. ເວລາໄມ້ມັນພາດ ມັນອັນນັ້ນ ບາງທີມັນເປັນຄືສາຍໄຟນັ້ນເດ້. ຢ້ານວ່າມັນຊິຂາດຊິຫຼຸດຢູ່ກົງເຕີຢູ່. ກໍບໍ່ເປັນຫຍັງ. ໂອເຄ ແຂງ. ຢ້ານຄືກັນ. ເອົາຖ້ານັ້ນກ່ອນເດີ ຖ້າລົດມັນມາ ຈັກມາ ຈັກທັນມາບໍ່. ຢ້ານແບບໄມ້ພາດມັນບໍ່ໄດ້ ມັນຊັອດ. ໃສ? ນີ້ນະ. ໄດ້ຢູ່. ມັນເປັນແບບຄືສາຍຫຼັກໄຟຟ້າ. ໂອ້ ຕອນເຄັ່ງບໍ່? ເຄັ່ງຢູ່ ແຕ່ໄມ້ໄດ້ຢູ່ຫັ້ນ ຍິນບໍ່? ຍິນບໍ່? ຂ້ອຍມັດນັ້ນເດ້ ມັດເຈາະຊື່. ເຮົາກໍແກະອອກມາໄດ້ ຍິນບໍ່? ບໍ່ກ້າເລີຍບໍ່. ຢ້ານນຳ. ຢ້ານ. ດົນພີ່ນ້ອງ ເອົາໝົກກ້ານ. ດົນບໍ່ໄດ້ເຂົ້າມານີ້. ຍາມຝົນນີ້ຄືຊິເປື້ອນເນາະ. ຄືເຫັນຕອນມາໃໝ່ໆແທ້ນີ້. ຕອນຍາມຝົນ. ໂອ້ ຄົນນີ້ຄືຊິບໍ່ຄິດຮອດຂ້ອຍດອກ. ນີ້ເດ້ໃນຄລິບຢູ່ຫັ້ນ ບໍ່ຄິດ ບໍ່ຄິດຮອດບ່າວນົງດອກ ອັນນີ້ເນາະ ພີ່ນ້ອງເອີຍ. ພໍ່ເຖົ້າ ໄປໃສລະພໍ່ເຖົ້ານີ້? ໂອ້ ໄປເບິ່ງໄຟຊັອດເພິ່ນບໍ່? ເຂົາອັນນັ້ນ ເຂົາດັງປະໄຟ ເຂົາບໍ່ໄດ້ເອົາ. ຕົວໃດແຕກ? ໄປເດີ ໄປມ້ຽນເດີ ແມ່ນຫຍັງມີ ກ້ອງຂຶ້ນໄປເດີບາດ ມີຫຍັງມ້ຽນດີໆເດ້ ຄືເນາະພີ່ນ້ອງ. ໂອ້ ໃສ່ພໍ່ເຖົ້າປ້ຳກຳ ຮອດຫັ້ນ ມີເດັກນ້ອຍເນາະ ນັ່ງໄປຄ່ອຍນັ່ງຜູ້ດຽວເກືອບຖືກໜ້າ. ມັນບໍ່ລອກບໍ່? ເຄັ່ງ ເຄັ່ງເດ້ນີ້. ແລ້ວມັນເຄັ່ງຫຼາຍ ເຮົາຢ້ານ. ໂອ້ ມີແຕ່ ໂອ້ ມີແຕ່ປົດໂຕນີ້ຍິນບໍ່? ນີ້ປົດຫຼັກໂຕນີ້ກໍໄດ້. ຈາກມັນກໍກ່ອນນັ້ນເດ້ ຄົນຖ່າຍນຳກັນເດ້. ເອົາໃຫ້ດັກລະອັນຕາມ. ບໍ່ເຄັ່ງດອກ ມັນຢູ່ຫັ້ນຊື່ ແລ້ວມັນເກາະຢູ່ຫັ້ນ. ບໍ່ເປັນຫຍັງດອກ. ລະເອົາຢູ່ກວດກະແຕກກວດໄຫຼ. ມີແຕ່ໃສ່ໂຕນັ້ນເດີ ໃສ່ເອົາເປີດຕິ. ເອົາລັອກໄວ້ ເລີຍລັອກລະກວດ. ບໍ່ເປັນຫຍັງດອກ. ນະ ເຮົາຢ້ານ. ຢ້ານເລີຍ. ນີ້ເດ້ ມັນແຕກຕົວນີ້ຊື່ ພີ່ນ້ອງເອີຍ. ເພາະວ່າ ຫົວນຸ່ງແລ່ນໃຫ້ເບິ່ງຄັກໜຶ່ງ ເບິ່ງເຂົາເຮັດເຮືອນນ້ອງກະເດີຍນີ້ເປັນຕາ. ຕົວນີ້ມັນຕັດຢູ່ບໍ່? ຕອນຜ້າເຫຼືອມຍັງບໍ່? ລອງຕິ ມັນມີບ່ອນເທສ. ຕັດຢູ່ ຕັດຢູ່. ເພາະເວລານັ້ນເຮົາຕ້ອງປັບເດີນີ້ເດີ ແລ້ວເຮົາຕ້ອງບີບນຳເດີ ຍິນບໍ່? ເຮົາຕ້ອງລອງຫັ້ນນະ ຈັກບໍ່? ເວລານັ້ນເຮົາຕ້ອງລອງເດີ ດົນໆ ລອງ ດົນລອງນະ ມັນຊິຕັດບໍ່? ບີບເລີຍຕອນນີ້ ມັນບີບແປັກໆ ດົນໆ ເທື່ອບີບ. ມີແຕ່ໂຕນີ້ນີ້ເອົາໄມ້ ຍັງຕິໄມ້ສະຫຼາ ໃຫ້ຜົວຢ່າຕອກ ຍິນບໍ່? ບໍ່ຕ້ອງຕອກແຮງ ຢ້ານຜິດຮີດເລີຍ ຕອກຄ່ອຍໆ. ເອົານັອດຫັນກໍໄດ້. ບໍ່ ແກະອອກເລີຍຈົນສຸດນີ້ເລີຍກໍຢ່າມັນ ຈັກບໍ່? ຫັນ ເອົານັອດຫັນໃສ່ເອົາໜ້ອຍໜຶ່ງກໍໄດ້ ຫັນອັນນີ້ເອົາ. ບໍ່ເປັນປ່ອງກໍໄດ້ ແຕ່ວ່າບໍ່ເປັນຫຍັງ. ນະ ຂອງຜູ້ສາວເດ້ ດຽວຜູ້ບ່າວໄປສ່ອງເບິ່ງ. ໂອ້ ເຖິງບໍ່ ແມ່ເຖົ້າເນາະ. ໄປເດີ ຜູ້ບ່າວໃສ່ໃຫຍ່ສູງ ຝຣັ່ງຍັງບໍ່ຮອດເນາະ. ເອີຍ ຢູ່ບໍ່ເວີຍເນາະ ສາລີ. ຍັງຮອດຈັກ ຝຣັ່ງກໍບໍ່ຮອດ. ບໍ່ຮູ້ເດ້ພີ່ນ້ອງເອີຍເນາະ. ຢ້ານເຂົາໃສ່ຄັນໄດອີ່ຫຍັງເລີຍ. ຄັກແລ້ວ ຮັກສາອະນາໄມໄດ້ເລື່ອງດີເລີຍ. ສະອາດຢູ່ ສະອາດດີ ດົນພີ່ນ້ອງເອີຍ ບໍ່ໄດ້ມານີ້ແຕ່ຕອນເພິ່ນບອກມາກິນບຸນບ້ານເພິ່ນເນາະ ບ່າວນົງກໍບໍ່ໄດ້ມາຕອນນັ້ນ. ມັນບໍ່ແມ່ນຄືເຮົາຊິຢູ່ໃກ້ກັນພີ້ເນາະ ມັນມີວຽກເດ້ ມັນຕ້ອງມາ ມັນ ບ່າວນົງມາຄາວດຽວ ມັນກໍຄ່ຳເລີຍ. ບໍ່ຄືແຕ່ກີ້ໃດ໋ ຄັນວ່າເຮັດບຸນດຽວນີ້ກໍມາແຕ່ເຊົ້າ ບ່າວນົງມານັ້ນນະ ຖ່າຍຖ້າບຸນດຽວບໍ່ເປັນຫຍັງນັ້ນ. ນີ້ຊິມາຄ່ຳບໍ່ກ້າເດ້ ດຽວນີ້ເດີ ໂດຍ ຢ້ານແລ້ວດຽວນີ້ ເພາະວ່າໝູ່ເຄີຍປຸ້ນເດ້. ໂດຍ ບັດແມ່ນຢູ່ເຮົາບໍ່ມີຫຍັງເນາະ. ໂດຍ ພາຂີ່ລົດເຂົ້າໄປລັດໃນເວນນີ້ເລີຍ ພີ່ນ້ອງເນາະ ມາຜູ້ດຽວ ຢ້ານແຕ່ລົດອັນດຽວເລີຍ. ແຕ່ກີ້ນີ້ບໍ່ຢ້ານເດ້ພີ່ນ້ອງເອີຍ ບ່າວນົງມາເຮັດເຮືອນນ້ອງສາລີ ຄ່ຳເທົ່າໃດກໍເມືອ ແຕ່ບໍ່ຢ້ານນະ ເພາະອີ່ຕົນນ້ອງເພິ່ນເດ້ ອີ່ຕົນເຮັດໃຫ້ມັນແລ້ວນະ ແບບມາເລີຍ ເອີ້ນວ່າມື້ຍໍກໍມາແຕ່ເຊົ້າ ເຮັດຕອນນັ້ນ. ໄປເຮັດວຽກຫຍັງແດ່ດຽວນີ້? ມີແຕ່ຮັບຈ້າງ ແລ້ວກໍຊ່ອຍນາ. ຮັບຈ້າງ. ຜົວໄປໃສ? ໄປສົ່ງອ້າຍຢູ່ລົດ. ເອົາເມືອແລ້ວ? ໂດຍ. ເມືອໄວແທ້. ນອນໄດ້ຄືນດຽວ. ນອນຢູ່ນີ້? ໂດຍ ມານອນຢູ່. ຄືວ່າມາຢູ່ຈັກທິດໜຶ່ງ. ຜົວທາງໃດ? ລາວບໍ່ສະບາຍ. ບໍ່ສະດວກ. ຢູ່ວຽງພຸ້ນແຫຼະ. ເອົາຜົວຢູ່ວຽງເດ້ເນາະ. ປູກກະພົມກາເຟບາດນີ້ເນາະ. ນີ້ເຂົາຊິເຮັດຫຍັງນີ້? ປູກກາເຟບໍ່? ໂດຍ. ແຕ່ກາເຟແຫຼະທາງນີ້ເນາະ. ໃຫຍ່ ມີນ້ຳສະບາຍ. ພວກນີ້ມາຕັກເອົານ້ຳຢູ່ນີ້ບໍ່ ຫຼືວ່າຕໍ່ທໍ່ໄປພຸ້ນ? ເຂົາມາຕັກຢູ່ນີ້. ຄືບໍ່ຕໍ່ທໍ່ໄປໂລດວະ? ຊື້ທໍ່ມາໃສ່ ພີ່ນ້ອງເອີຍເນາະ. ມາຕັກມາອາບ. ຕັກອາບອັນນີ້ມັນ ໄປງ່າຍກວ່າເນາະ. ມັນນັ້ນເດ້ ໃສ່ທໍ່ໄປ ໄປຕາມທາງ. ປູກຜັກປູກຫຍ້າ ໂຕນັ້ນຕິຕາຍແຫຼະ ອີຫຍັງນີ້ນະ ໝາກເຊເວີ ແມ່ເຖົ້າ. ບໍ່ລອດ. ຍັງຮຸ່ງບໍ່ສາລີນີ້? ເກັບແສງບໍ່? ຖືວ່າດົນເຕີບແລ້ວເນາະ. ມີແຕ່ຂີ້ຝຸ່ນຢູ່ເທິງ ເກັບແສງໄດ້ດົນຢູ່. ແມ່ນ ພໍ່ເພິ່ນກະແຊັດຫາບ່າວນົງພີ້ເນາະ ມາເບິ່ງນ້ອງນີ້ເດີ ເພິ່ນມາຢ້ຽມຢາມແດ່ນະ ເພິ່ນ ບ່າວນົງມີເວລາ ເພິ່ນຢ້ຽມຢາມແດ່ ມາເບິ່ງແດ່. ໄດ້ຜົວແລ້ວພີ່ນ້ອງເອີຍ. ອີຫຍັງໂຕນີ້ ຕັ້ງໄວ້ຊື່ບໍ່ນີ້? ຕັ້ງໄວ້. ໃຜຕັ້ງໄວ້? ບ່າວແດງບໍ່ໄດ້ ໂພດໂພໄດ້ເດ້. ໄອ້ແດງ ບ່າວນົງ ເຂົ້າກັບບໍ່ເນາະ ຊ່າງຈັບເດ້ບາດ. ເພາະວ່າເວລາມັນ ຕອນນັ້ນມັນແໜ້ນເດ້ ໄມ້ຍັງບໍ່ທັນແຫ້ງ ບັດໄມ້ແຫ້ງແລ້ວນີ້ເດ້ ຕອກບໍ່ໄດ້ເດ້ເນາະ. ປະກ່ອນເດ້ເນາະ. ປະກ່ອນ. ບຸນບ້ານຊິຕອກເນາະ ແມ່ນບໍ່? ໂດຍ. ຕອນຊິແປງຮີດແປງຄອງ ຕອກບໍ່ໄດ້ເນາະທາງນີ້. ບຸນບ້ານຕອກ. ບໍ່ ຄັນເຮັດໃຫຍ່ເລີຍກໍບໍ່ເປັນຫຍັງເນາະ ເຮັດເລີຍ. ມີແຕ່ມື້ບຸນບ້ານຢ່າງດຽວຕອກໄດ້. ບໍ່ກ່ຽວ ແຕ່ວ່າເຮົາເຮັດນະ ບັດເຮົາຊິເຮັດມັນໃຫຍ່ ມັນກະເທີນເຮັດ ເຮັດເລີຍ ບໍ່ກ່ຽວດອກ ບ່າວນົງເວົ້າໄປເລີຍ. ຖືກແລ້ວບ່າວນົງເວົ້າ ເພາະຢູ່ດົນຮູ້ໝົດເນາະ. ໂດຍ. ບໍ່ໄດ້ໄປຮຽນບໍ່ ແມ່ຊີ? ຮຽນຢູ່ບໍ່? ບໍ່ໄດ້ໄປບວດແລ້ວບັດນີ້ເນາະ ເຊົາແລ້ວເນາະ. ໂດຍ. ຄູບາຢາກໃຫ້ຂຶ້ນໄປ ແຕ່ວ່າບໍ່ມີເງິນຂຶ້ນໄປ. ບໍ່ມີເງິນ. ໂດຍ. ໄປຖາງແລ້ວບໍ່ ສວນອີຫຍັງ ປູກກາຟົງກາເຟ? ໂດຍ. ຖາງແລ້ວເຮັດໄດ້ບາດນີ້. ຖາງແລ້ວ ແລ້ວໄປໃສ່ນ້ຳຫານເລີຍ. ມີເຮືອນແລ້ວກໍປູກກາຟົງກາເຟແຫຼະນີ້ບໍ່? ໂດຍ. ເຮັດສວນຫຼາຍ ຕອນນັ້ນໄປບ່າວນົງບໍ່ຫັນມາຢາມເດ້ ເສຍກາເຟໝົດເດ້ນີ້ ພີ່ນ້ອງເອີຍ. ເປັນເສຍແລ້ວບໍ່ກ້າມາຢາມ. ເປັນເສຍກາຟົງກາເຟໝົດບາດນີ້ ໄປກໍ ຖາງກໍປູກ ແຫຼະ ເຮັດຄ່ອຍເຮັດ ຄ່ອຍເປັນຄ່ອຍໄປ. ບໍ່ມີໃຜດອກຊິລວຍຕັ້ງແຕ່ເກີດ. ນີ້ເພິ່ນຊ່ອຍໄດ້ສ່ຳນີ້ກໍດີ ພີ່ນ້ອງເອີຍເນາະ. ຈັ່ງໃດວ່າມາເລື້ອຍໆກໍບໍ່ໄດ້ອີກເດ້. ມາຫຍຸ້ງຫຍັງ ຫຍຸ້ງຫຍັງຊີວິດຂ້ອຍຢູ່. ມາເລື້ອຍໆກໍມາຫຍຸ້ງຫຍັງຢູ່ ສອນດຸກໍມາຫຍຸ້ງຫຍັງຊິວ່າເນາະ ພີ່ນ້ອງເອີຍ. ດຣາມາອີກແລ້ວນີ້. ໃຫ້ນ້ອງເພິ່ນໄປເຕີບໂຕແດ່. ເຮົາເວົ້າກໍເວົ້າໃຫ້ນ້ອງເພິ່ນ ທີ່ເພິ່ນບໍ່ຮູ້ເດ້ ໃຫ້ເພິ່ນໄປເຮັດໄປສ້າງ ແມ່ນບໍ່? ໂດຍ. ທຳມາຫາກິນເນາະ ສອນເພິ່ນ ບໍ່ແມ່ນເຮົາຊິມາເວົ້າມາວ່າພຽງນີ້ເນາະ. ເຮົາມາຍິນດີນຳ. ຕອນນ້ອງເພິ່ນໃຫ້ປູກກາຟົງກາເຟ ກາເບຍກະໃຫ້ຫຼາຍໂລດ ເປັນພັນ ສອງພັນພຸ້ນ ແມ່ນບໍ່? ໂດຍ. ບາງທີກໍຫັນລົມໄປທາງນັ້ນ ຖືກພໍດີແຫຼະ ພໍໄດ້ນັບຕົ້ນໜຶ່ງ ຕົ້ນ 300,000 ພຸ້ນຢູ່ບໍ່? ກໍໄດ້ເດ້ ໃກ້ເດ້ໂຕນີ້ເນາະ. ປນອນແລ້ວເຈົ້າ. ໂດຍ. ແມ່ນບໍ່ສາລີເນາະ? ໂດຍ. ສາລີນອນເຮືອນກັບພໍ່ເຖົ້າແມ່ເຖົ້າ ທ່ຽວໄປ ເຈົ້າກັບຜົວໄປນອນ ລູກໂລເລ ຜູ້ໃດບໍ່ໄດ້ໄປຮຽນຫັ້ນແຫຼະ ຍິນບໍ່? ໂດຍ. ໄປນອນໄປເຮັດເວີຍ ໃສ່ຜອກໃສ່ໂພຍ ງາມເດ້ດິນທາງນີ້. ມັນເຢັນດີ. ບໍ່ເຫັນບໍ່ຝົນກໍປູກທາງນີ້ແມ່ນບໍ່? ໂດຍ. ບໍ່ຝົນກໍທາງນີ້ບໍ່? ບໍ່ຝົນປູກກາເຟກາງປຽກ. ທາງນີ້ບໍ່? ໂດຍ. ໃສ່ໜາມເລີຍເນາະ. ໄປ ໂອເຄ ໄປຫານ້ອງຊາຍ. ໄປກ່ອນເດີ. ໂດຍ. ມື້ໜ້າມື້ໃນມາຢ້ຽມຢາມໃໝ່. ໂດຍ. ມັນບໍ່ມີຫຍັງ ຂອບໃຈ. ໄດ້ເຫັນໜ້າໃຈແລ້ວ. ເຮົາກໍພ້າວເດ້ ເຮັດຈັ່ງໃດເນາະ. ດີໃຈ. ມັນບໍ່ທັນຫຍັງນະ ຄືວ່າຊິບໍ່ໄດ້ມາແວະເນາະ. ນ້ອງສາລອກສາລີ ພໍພ້າວແລ້ວກໍຊິກັບ ບ່າວນົງບໍ່ກ້າເມືອຄ່ຳ ນີ້ດຶງບ່າວຊາຍ ບ່າວຊາຍບໍ່ຢາກມາເດ້ ໄປເດ້ ບໍ່ຄືແຕ່ກີ້ໄດ້ ໄປຄົນດຽວໄດ້ເດ້. ດຽວນີ້ບໍ່ຫານແລ້ວແມ່ນບໍ່ສາລີ? ຢ້ານເຫັນບໍ່ເຂົາ ປຸ້ນຢູ່ບ້ານວາງໃໝ່ ປຸ້ນລົດ. ບໍ່ໃສ່ກຳປັ້ນບາດດຽວ ອ້າຍນີ້ກໍນັອກແລ້ວ. ເວົ້າໃໝ່ຄວງກັນແລ້ວ. ບໍ່ໃສ່ກຳປັ້ນບາດໜຶ່ງກໍແລ້ວແລ້ວ ບ່າວນົງບໍ່ໄດ້ໃຫຍ່ເດ້. ຕົວນີ້ວ່າຊິຊື້ ວ່າຊິຊື້ຕົວນີ້. ທາງນີ້ນີ້. ວ່າຊິຊື້ ແຕ່ວ່າມັນແພງອີ່ຫຼີ 40 ລ້ານ. ມັນສັ້ນ. ສັ້ນກໍໄດ້ ສ່ຳເສດປູກກະໂພງກາເຟນ້ອງເພິ່ນນັ້ນນະ ຕອນນັ້ນພໍ່ລາວຊິຊື້ໃຫ້ ແຕ່ວ່າມັນແພງ. ໄປ ໄປກັບເຈົ້າໜ້າທີ່. 20 ບໍ່ໄດ້ແລ້ວ. ເອົາ ປິດຄລິບໂລດ. ເຂົ້າມາ ພໍດີໄຟເບິດຕົວນີ້. ໂອເຄ ພີ່ນ້ອງ ທາງບ່າວຊາຍກະຊິໄດ້ອອກເດີນທາງ ພີ່ນ້ອງ ຢ້ຽມຢາມ ພໍດີສອງຫຼັງຄາ ພີ່ນ້ອງເອີຍ ສອງອັນ ນ້ອງສາລີ ແລ້ວກະນ້ອງຮານ ພີ່ນ້ອງເອີຍ. ແຕ່ວ່າຊິໄປຢາມນ້ອງຮານ ແຕ່ວ່າທາງນ້ອງສາລີເພິ່ນມາ ກໍເລີຍວ່າໄປເບິ່ງສາຍໄຟອີກ ພີ່ນ້ອງເອີຍ. ກ່ອນອື່ນກະຂໍຂອບໃຈເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຂໍຂອບໃຈທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍ. ມີແຕ່ວ່າພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ບ່າວຊາຍກະຊິຂໍກ່າວຄຳວ່າສະບາຍດີພີ່ນ້ອງ.